ລະສັບແດ່ ຫຍິບໂທລະສັບແດ່. ຊ່ອຍແດ່ໂວ້ຍ ຜີຫຼອກ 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 ຜີເຈ້ ຜີຫຼອກໂວ້ຍ. ຜີບ່ອນໃດວະ ງາມປານນີ້ ເອີ້ນຜີໄດ້ຈັ່ງໃດ? ງາມອີ່ຫຍັງ ຄືມານຸ່ງເຄື່ອງຄືໂປ້ເປືອຍແບບຊີ້ວະ? ເຮໂລ ສະບາຍດີທຸກຄົນ ເຂົ້າມາແລ້ວກໍກົດໄລລັວໆໃຫ້ເຂົາແດ່ເດີ ພິມຄອມເມັນຫຼິ້ນນຳກັນກໍໄດ້. ມື້ນີ້ເຂົາມີຂອງແຣໄອເທມໃໝ່ທີ່ຫາກະບິນຕົງມາຈາກປາຣີສເລີຍ. ນີ້ ກະເປົາລຸ້ນໃໝ່ລິມິເຕັດ ທີ່ເຂົາຫາກະພຣີອໍເດີມາຕັ້ງແຕ່ເດືອນກ່ອນນີ້ເອງ. ຄອມເມັນນີ້ເນາະ ດ່າມາເຂົາເຈັບจี๊ດໄປຮອດຫົວໃຈເລີຍທຸກຄົນ. ທຸກຄົນຊິມາເວົ້າຫຍັງແບບນີ້? ຍຸກນີ້ມັນໄປໃສຮອດໃສແລ້ວ ພາກັນແຕ່ຢູ່ບ່ອນເກົ່າຫັ້ນ ສົມພໍລະ ບໍ່ມີໃຜພັດທະນາ. ໃຜກໍມາກວນກູຢູ່ຕອນນີ້ເນາະ. ແປັບໜຶ່ງເດີ ມີເຄື່ອງມາສົ່ງເຂົາ ຢ່າຟ້າວໜີໄປໃສເດີ. ສະບາຍດີ ເຈົ້າແມ່ນຫຼານຂອງແມ່ຕູ້ແກ້ວມະນີບໍ່? ໂດຍ ແມ່ນແລ້ວເຈົ້າ. ມີຫຍັງບໍ່? ເຊີນມານັ່ງທາງໃນກ່ອນເດີເຈົ້າ. ພໍດີວ່າຂ້າພະເຈົ້າເປັນທະນາຍປະຈຳຕະກຸນຂອງເພິ່ນ. ໂດຍ ເພິ່ນຫາກະເສຍໄປເມື່ອອາທິດກ່ອນນີ້ເອງ. ມີຫຍັງຕົກຄ້າງບໍ່ເຈົ້າ? ພໍດີເພິ່ນມີແຄນດວງນີ້ເນາະ ເປັນສົມບັດຊິ້ນສຸດທ້າຍທີ່ເພິ່ນເອົາໄວ້ມາມອບໃຫ້ຫຼານ ຫຼານຮັບໄວ້. ເພາະສະນັ້ນຂ້າພະເຈົ້າຊິຂໍໂຕກັບກ່ອນເດີ. ໂດຍ ຂອບໃຈເຈົ້າ. ແຄນດວງນີ້ຄືລົມຫາຍໃຈຂອງຕະກຸນເຮົາເດີ ມະລິ ຫຼານຮັກ. ເຖິງໂລກໜ່ວຍນີ້ມັນຊິປ່ຽນໄປສ່ຳໃດ, ຢ່າລືມວິຊາເປົ່າແຄນທີ່ແມ່ເຖົ້າໄດ້ແອບໄດ້ສອນໃຫ້ລູກເດີ. ແມ່ຍິງກໍເປົ່າແຄນໄດ້ ຖ້າສຽງນັ້ນມັນເປົ່າອອກມາຈາກຫົວໃຈເດີລູກເດີ. ເອົາລະ ໃຜທີ່ວ່າມະລິລືມຊາດ ລືມກຳພືດຕົວເອງ. ນີ້ຄືແຄນ ເປັນມໍລະດົກຕົກທອດຂອງແມ່ເຖົ້າມະລິເອງ. ຢາກຮູ້ແມ່ນບໍ່ວ່າອິນຟລູເອນເຊີສາວເປົ່າແຄນແລ້ວມັນຊິເປັນຈັ່ງໃດ? ໂອ້ຍ ທຸກຄົນ ຄອນໂດຕັ້ງຫຼູຕັ້ງຫຼາ ໄຟຄືມາຕົກແບບນີ້? ຫຼືນີ້ມັນເປັນເອຟເຟັກໃນຟິວເຕີຫວາ? ເຈົ້າພໍຊິມີອັນພາວເວີແບັງໃຫ້ຂ້ອຍຢືມບໍ່? ຫຼືຮ້ານກາເຟກໍໄດ້ນະ ທີ່ມີແບບໄວຟາຍນະ ຂ້ອຍຊິເອີ້ນແກັບກັບບ້ານນີ້ນະ.